ຄຳຖາມສຳລັບມື້ນີ້ແມ່ນ ພະເຢຊູທີ່ເກີດມາຫຼາຍກວ່າ 2000 ປີກ່ອນນັ້ນ ຈະມີຄວາມກ່ຽວຂ້ອງກັບຊີວິດໃນສະໄໝໃໝ່ບໍ່ ແລະ ເປັນຫຍັງທ່ານຄວນສົນໃຈ? ພວກເຮົາຈະພາກັນມາເຈາະເລິກຄຳຖາມອະມະຕະນີ້ ແລະ ຄວາມກ່ຽວຂ້ອງຂອງຄຳຖາມນີ້ໃນຍຸກປັດຈຸບັນນີ້ໄປພ້ອມກັນ. ໃຫ້ທ່ານເຫັນພາບວ່າພະເຢຊູເປັນດາລາຄົນທຳອິດ, ແຕ່ມັນບໍ່ໄດ້ມີສື່ອອນລາຍເຊັ່ນ IG ຫຼື TikTok ໃນສະໄໝນັ້ນ. ພະເຢຊູໄດ້ຍ່າງຕາມຖະໜົນທີ່ເຕັມໄປດ້ວຍຝຸ່ນ, ເຜີຍແຜ່ຄວາມເມດຕາ ແລະ ຄວາມເຫັນອົກເຫັນໃຈໃນທຸກບ່ອນທີ່ພະອົງໄປ. ພະເຢຊູບໍ່ພຽງແຕ່ເຮັດການອັດສະຈັນເທົ່ານັ້ນ, ພະອົງຍັງໃຫ້ຄຸນຄ່າໃນການສ້າງສາຍສຳພັນທີ່ມີຄວາມໝາຍ. ໃຫ້ທ່ານນຶກພາບວ່າຕົນເອງກຳລັງເລື່ອນເບິ່ງ Facebook ຂອງທ່ານ ແລ້ວເຫັນໂພສຂອງໝູ່ກ່ຽວກັບຄວາມຮູ້ສຶກເຫງົາ. ທ່ານກໍອາດຈະມີແຕ່ກົດໄລ້, ແຕ່ພະເຢຊູຈະເປັນໝູ່ທີ່ຊວນລາວມານັ່ງກິນກາເຟນຳກັນ ແລະ ພ້ອມທີ່ຈະຟັງ ແລະ ສະໜັບສະໜູນລາວ. ແລະ ນີ້ແມ່ນຄວາມເຫັນອົກເຫັນໃຈໃນຮູບແບບການກະທຳ. ນອກຈາກນັ້ນ, ໃນໂລກທີ່ນັກເລງຄີບອດໄດ້ສູ້ກັນດ້ວຍຄຳເວົ້າ, ພະເຢຊູນັ້ນໂດດເດັ່ນໃນຄວາມເມດຕາອັນສູງສົ່ງຂອງພະອົງ. ເມື່ອປະເຊີນໜ້າກັບຜູ້ຍິງທີ່ຖືກຈັບໄດ້ວ່າລ່ວງປະເວນີ, ແທນທີ່ຈະກ່າວໂທດ, ພະເຢຊູໄດ້ໃຫ້ອະໄພ. ມັນຄ້າຍຄືກັນກັບວ່າການໂຕ້ຖຽງອອນລາຍຈົບລົງດ້ວຍການກອດກັນ. ຍິ່ງໄປກວ່ານັ້ນ, ໃນຍຸກດິຈິຕອນນີ້, ມັນກໍງ່າຍທີ່ຈະມີໝູ່ເພື່ອນຫຼາຍຮ້ອຍຄົນອອນລາຍ, ແຕ່ການເຊື່ອມຕໍ່ເຫຼົ່ານັ້ນ ມັນກໍບໍ່ໄດ້ມີຄວາມໝາຍຫຼາຍປານໃດ. ພະເຢຊູໄດ້ໄປໄກເກີນກວ່າຄວາມສຳພັນແບບຜິວເຜີນ. ພະອົງຮູ້ຈັກການດີ້ນລົນຂອງພວກເຮົາ, ຄວາມຢ້ານກົວຂອງພວກເຮົາ ແລະ ຄວາມຫວັງຂອງພວກເຮົາ. ພະເຢຊູສະແດງໃຫ້ພວກເຮົາເຫັນເຖິງຄຸນຄ່າຂອງການລົງທຶນໃນຄວາມສຳພັນທີ່ສັດຊື່ ແລະ ແທ້ຈິງ. ພວກເຮົາອາໄສຢູ່ໃນຍຸກແຫ່ງວັດທະນະທຳຍົກເລີກ, ຊຶ່ງເປັນການເຄື່ອນໄຫວທີ່ຜິດພ້ຽນທີ່ສາມາດນຳໄປສູ່ການຂົ່ມເຫງກັນໄດ້. ພະອົງໃຫ້ອະໄພຜູ້ທີ່ທໍລະຍົດພະອົງ, ເຖິງແມ່ນວ່າມັນຈະຕ້ອງຖືກແລກໃນລາຄາທີ່ແພງຫຼາຍກໍຕາມ. ຂໍ້ຄວາມແຫ່ງຄວາມຮັກ ແລະ ການໄຖ່ຂອງພະອົງເຕືອນພວກເຮົາວ່າ, ເຖິງແມ່ນວ່າໃນເວລາທີ່ມືດມົວທີ່ສຸດ, ມັນຍັງມີແສງສະຫວ່າງຢູ່ສຸດຂອບຟ້າສະເໝີ. ຂໍ້ຄວາມແຫ່ງຄວາມຮັກ ແລະ ການໄຖ່ຂອງພະອົງເຕືອນພວກເຮົາວ່າ, ເຖິງແມ່ນວ່າໃນເວລາທີ່ມືດມົວທີ່ສຸດ, ມັນຍັງມີແສງສະຫວ່າງຢູ່ສຸດຂອບຟ້າສະເໝີ. ສຸດທ້າຍນີ້, ພະເຢຊູເປັນຜູ້ນຳທີ່ຍິ່ງໃຫຍ່ທີ່ຮັບໃຊ້ຜູ້ອື່ນ. ໃນໂລກທີ່ຫຼາຍຄົນສົນໃຈແຕ່ຕົວເອງ, ພະເຢຊູສອນພວກເຮົາໃຫ້ພົບຄວາມຍິນດີໃນການຊ່ວຍເຫຼືອຄົນອື່ນ. ດັ່ງນັ້ນ, ເປັນຫຍັງພະເຢຊູຈຶ່ງສຳຄັນໃນຍຸກນີ້? ພະອົງໄດ້ນຳເອົາຄວາມເມດຕາ, ຄວາມເຫັນອົກເຫັນໃຈ, ມິດຕະພາບອັນເລິກເຊິ່ງ, ການໃຫ້ອະໄພ, ຄວາມຫວັງ ແລະ ການເຕືອນໃຈໃຫ້ພວກເຮົາຊ່ວຍເຫຼືອຄົນອື່ນ. ໃນເວລາທີ່ພວກເຮົາປະຕິບັດຕາມຄຳສອນຂອງພະອົງ, ພວກເຮົາບໍ່ພຽງແຕ່ຜ່ານໂລກດິຈິຕອນນີ້ໄປໄດ້ເທົ່ານັ້ນ, ພວກເຮົາໄດ້ເຮັດດີ, ສ້າງການເຊື່ອມຕໍ່ທີ່ແທ້ຈິງ ແລະ ແບ່ງປັນຄວາມຮັກທຸກຄັ້ງທີ່ພວກເຮົາຄລິກ, ເລື່ອນ ຫຼື ແຊ. ຂອບໃຈທີ່ຮັບຊົມ. ຖ້າທ່ານມີຄຳຖາມເພີ່ມເຕີມ, ທ່ານສາມາດສະແດງຄວາມຄິດເຫັນຂອງທ່ານລົງຂ້າງລຸ່ມນີ້ໄດ້.